ໃນຕອນເຊົ້າຂອງວັນທີ 13 ມີນາ 2025 ຢູ່ທີ່ຫ້ອງປະຊຸມເບີ 1 ຂອງເມືອງໄຊຈຳພອນ ໄດ້ມີພິທີໂຮມຊຸມນຸມມີດຕິງ ສະເຫຼີມສະຫຼອງຜົນສຳເລັດກອງປະຊຸມໃຫຍ່ຂອງຜູ້ແທນອົງຄະນະພັກເມືອງໄຊຈຳພອນ ຄັ້ງທີ 4 ຂຶ້ນຢ່າງເປັນທາງການ, ໂດຍພາຍໃຕ້ການເປັນປະທານຂອງສະຫາຍ ໄກສອນ ຈັນສີນາ ກຳມະການພັກແຂວງ, ມີເລຂາຄະນະບໍລິຫານງານພັກເມືອງໄຊຈຳພອນ, ບັນດາສະຫາຍຄະນະບໍລິຫານງານພັກເມືອງຊຸດໃໝ່ສະໄໝທີ 4 ແລະ ພະນັກງານລັດຖະກອນ, ສະມາຊິກພັກ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ໄກສອນ ຈັນສີນາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງໄຊຈຳພອນ ໄດ້ຂຶ້ນກ່າວບົດປາໄສຊົມເຊີຍຜົນສຳເລັດກອງປະຊຸມ ໃນທ່າມກາງບັນຍາກາດອັນຟົດຟື້ນ ແລະ ປີຕິຊົມຊື່ນຢ່າງປ່ຽມລົ້ນຕໍ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 4 ອົງຄະນະພັກເມືອງໄຊຈຳພອນ ທີ່ເຕັມໄປດ້ວຍໝາກຜົນອັນຍິ່ງໃຫຍ່ ແລະ ສຸດທີ່ມີຄວາມສຳຄັນທາງດ້ານການເມືອງຂອງຊາວເມືອງໄຊຈຳພອນ. ກອງປະຊຸມໃຫຍ່ພວກເຮົາໃນຄັ້ງນີ້ເປັນກຽດຢ່າງສູງທີ່ໄດ້ຕ້ອນຮັບສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ ທີ່ໄດ້ນຳເອົາຄວາມປີຕິຊົມຊື່ນ, ເປັນຫ່ວງເປັນໃຍ ແລະ ຄວາມສາມັກຄີຮັກແພງອັນອົບອຸ່ນມາສູ່ກອງປະຊຸມໃຫຍ່ ກໍຄືປະຊາຊົນບັນດາເຜົ່າຊາວເມືອງໄຊຈຳພອນ. ກອງປະຊຸມຍັງໄດ້ຕີລາຄາສູງຕໍ່ຜົນສຳເລັດໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 3 ຜ່ານມາ, ເຊິ່ງນຳພາຊີ້ນຳໂດຍຄະນະບໍລິຫານງານພັກເມືອງ ໃນຕະຫຼອດໄລຍະ 5 ປີຜ່ານມາ ສາມາດບັນລຸໝາກຜົນໄດ້ຫຼາຍດ້ານ. ລະບົບການເມືອງປະຊາທິປະໄຕໄດ້ຮັບການເຊີດຊູບູລະນະ, ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດສັງຄົມມີການຂະຫຍາຍຕົວໃນຫຼາຍດ້ານ, ການດຳລົງຊີວິດຂອງປະຊາຊົນບັນດາເຜົ່າໄດ້ຮັບການພັດທະນາດີຂຶ້ນເປັນກ້າວໆ. ຜົນສຳເລັດອັນສະຫງ່າງາມທີ່ພວກເຮົາບັນລຸໄດ້ນັ້ນ ແມ່ນຜົນລວມຍອດແຫ່ງສະຕິປັນຍາ, ເຫື່ອແຮງ, ຄວາມສາມັກຄີ, ອົດທົນ, ພະຍາຍາມ ແລະ ຄວາມບາກບັ່ນ, ບຸກບືນສູ້ຊົນຂອງທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນຊາວເມືອງໄຊຈຳພອນ ທີ່ໄດ້ເຊີດຊູຍົກສູງນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ຈິດໃຈເອກະລາດ, ເປັນເຈົ້າຕົນເອງໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ດ້ວຍຄວາມເສຍສະຫຼະ ແລະ ຮັບຜິດຊອບສູງຕະຫຼອດມາ. ກອງປະຊຸມໃຫຍ່ຄັ້ງນີ້ໄດ້ເປັນເອກະພາບສູງຮັບຮອງເອົາຮ່າງລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມແຕ່ປີ 2025 ຫາປີ 2029 ເພື່ອສືບຕໍ່ປັບປຸງບູລະນະລະບົບການເມືອງແຕ່ລະຂັ້ນໃຫ້ເຂັ້ມແຂງໜັກແໜ້ນ, ເປັນແກນນຳໃນລະບົບການເມືອງຢ່າງແທ້ຈິງ, ຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍລະບຽບກົດໝາຍ, ຍົກສູງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບເປັນສຳຄັນອັນດັບໜຶ່ງ, ສະກັດກັ້ນ ແລະ ຕອບຕ້ານທຸກກົນອຸບາຍຂອງສັດຕູ, ເຮັດໃຫ້ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ ແລະ ຍຸຕິທຳ, ຫັນລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານຢ່າງຕັ້ງໜ້າ, ຕິດພັນກັບການສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ເພີ່ມຂຶ້ນທາງດ້ານປະລິມານ ແລະ ຄຸນນະພາບ. ໃນ 5 ປີຕໍ່ໜ້າ, ກອງປະຊຸມໄດ້ສຸມໃສ່ສ້າງເມືອງໄຊຈຳພອນໃຫ້ຫຼຸດພົ້ນອອກຈາກຄວາມທຸກຍາກ, ຮັບປະກັນສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍຢ່າງໜັກແໜ້ນ. ກອງປະຊຸມໄດ້ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກເມືອງສະໄໝທີ 4 ຈຳນວນ 23 ສະຫາຍ ເພື່ອມານຳພາຊີ້ນຳໃນການຈັດຕັ້ງປະຕິບັດທິດທາງ 5 ປີໃນຕໍ່ໜ້າ.